ໃນເວລາ 13 ໂມງ 50 ນາທີ ຂອງວັນທີ 3 ເມສາ 2025 ທີ່ຫໍປະຊຸມແຫ່ງຊາດ, ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າວາງພວງມາລາເຖິງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍ ທອງລຸນ ສີສຸລິດ ໄດ້ເຊັນຄຳໄວ້ອາໄລມີເນື້ອໃນສຳຄັນວ່າ, ຕາງໜ້າຄະນະບໍລິຫານງານສູນກາງພັກ, ໃນນາມສ່ວນຕົວ ແລະ ຄອບຄົວ, ຂ້າພະເຈົ້າຂໍສະແດງຄວາມອາໄລຮັກຢ່າງສຸດຊຶ້ງເຖິງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ການຈາກໄປຂອງສະຫາຍເປັນການສູນເສຍຜູ້ນຳທີ່ເຄົາລົບຮັກຂອງພັກ, ລັດ, ກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າ. ສະຫາຍ ພົນເອກ ຄຳໄຕ ສີພັນດອນ ແມ່ນນັກປະຕິວັດ, ຜູ້ນຳທີ່ກ້າຫານ ແລະ ດີເດັ່ນຂອງຊາດລາວ, ຊຶ່ງໄດ້ອຸທິດຊີວິດເພື່ອພາລະກິດປະຕິວັດ, ການຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ພັດທະນາປະເທດຊາດ ເພື່ອຄວາມຈະເລີນວັດທະນາຂອງຊາດລາວ. ຄະນະບໍລິຫານງານສູນກາງພັກ ຂໍສະແດງຄວາມເຄົາລົບຮັກ ແລະ ຂໍແບ່ງເບົາຄວາມເສົ້າໂສກຕໍ່ຄອບຄົວສີພັນດອນ, ປະເທດຊາດ ແລະ ປະຊາຊົນ ຂໍຈາລຶກຈົດຈຳຄຸນງາມຄວາມດີທີ່ສະຫາຍໄດ້ອຸທິດເພື່ອຊາດ, ເພື່ອປະຊາຊົນ. ຊື່ສຽງຮຽງນາມຂອງສະຫາຍຈະຢູ່ຄຽງຄູ່ ແລະ ຕິດພັນກັບພາລະກິດປະຕິວັດຂອງພັກເຮົາຕະຫຼອດໄປ. ຂໍໃຫ້ດວງວິນຍານຂອງສະຫາຍ ຄຳໄຕ ສີພັນດອນ ຈົ່ງໄປສູ່ສຸຄະຕິດ້ວຍ.